ເກີດແຜ່ນດິນໄຫວຢູ່ເມືອງຍອດອູ ແຂວງຜົ້ງສາລີ ຂະໜາດ 4.3 ລິກເຕີ ຄວາມເລິກ 10 ກິໂລແມັດ. ກົມອຸຕຸນິຍົມ ແລະ ອຸທົກກະສາດ ພະແນກຕາໜ່າງອຸຕຸນິຍົມ ແລະ ແຜ່ນດິນໄຫວລາຍງານວ່າ, ອີງຕາມບົດລາຍງານເຫດການແຜ່ນດິນໄຫວພາຍໃນປະເທດ ແລະ ບັນດາປະເທດໃກ້ຄຽງ ຈາກສູນຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດລາວ ປະຈຳວັນທີ 26 ສິງຫາ 2026 ເວລາ 7 ໂມງເຊົ້າ ຫາວັນທີ 27 ສິງຫາ 2026 ເວລາ 7 ໂມງເຊົ້າ, ເຫດການແຜ່ນດິນໄຫວເກີດຂຶ້ນລວມທັງໝົດສອງຄັ້ງ, ເຊິ່ງມີລາຍລະອຽດຄື ວັນທີ 26 ສິງຫາ 2026 ເວລາ 13 ໂມງ 22 ນາທີ ເກີດແຜ່ນດິນໄຫວຂະໜາດ 2.0 ລິກເຕີ ຄວາມເລິກ 7 ກິໂລແມັດ ຢູ່ປະເທດມຽນມາ. ວັນທີ 27 ສິງຫາ 2026 ເວລາ 2 ໂມງ 21 ນາທີ ເກີດແຜ່ນດິນໄຫວຂະໜາດ 4.3 ລິກເຕີ ຄວາມເລິກ 10 ກິໂລແມັດ ຢູ່ເມືອງຍອດອູ ແຂວງຜົ້ງສາລີ ສາທາລະນະລັດປະຊາທິປະໄຕປະຊາຊົນລາວ. ໝາຍເຫດ, ເຫດການແຜ່ນດິນໄຫວທີ່ເກີດຂຶ້ນຢູ່ປະເທດລາວ ແລະ ປະເທດມຽນມາໃນຄັ້ງນີ້ ແມ່ນບໍ່ມີລາຍງານຜົນເສຍຫາຍ. ດັ່ງນັ້ນ, ຈຶ່ງແຈ້ງເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນທົ່ວປະເທດ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມື, ພ້ອມທັງໃຫ້ຕິດຕາມຂ່າວລາຍງານເຫດການແຜ່ນດິນໄຫວ ທັງພາຍໃນປະເທດ ແລະ ບັນດາປະເທດໃກ້ຄຽງຈາກກົມອຸຕຸນິຍົມ ແລະ ອຸທົກກະສາດ.